ນ້ອງເພິ່ນມາຕັກນ້ຳ ຕັກນ້ຳ ບໍ່ຮູ້ວ່າໂຕນີ້ເປັນນ້ຳກິນຫຼືນ້ຳໃຊ້ເພິ່ນ. ເຮືອນນ້ອງອີກຈາກນີ້ໄປກໍປະມານ 300 ແມັດ ໄປກັບກໍ 600. ອຸ້ຍ ນີ້ແຫຼະຫາບນ້ຳ ນ້ອງເພິ່ນກໍໃສ່ບໍ່ຫຼາຍແດ່ເນາະ ມັນໜັກ ກໍບໍ່ຕິແຫຼະທຸກຄົນ. ໜັກປະໂທແຫຼະທຸກຄົນ. ທຸກຄົນ ຕໍ່ຈາກຄລິບນ້ອງເພິ່ນອາບນ້ຳແລ້ວລະ ມັນ ຝົນມັນຕົກເນາະ ມັນຍາວແດ່ ຄລິບອັນນັ້ນ ຟ້າກໍຮ້ອງແດ່ ກໍເລີຍຢຸດຄລິບໄວ້. ບັດນີ້ກະນ້ອງເພິ່ນມາຕັກນ້ຳ ຕັກນ້ຳ ບໍ່ຮູ້ວ່າໂຕນີ້ເປັນນ້ຳກິນຫຼືນ້ຳໃຊ້ເພິ່ນ. ນ້ຳຫຍັງເນາະ? ທັງນ້ຳໃຊ້ທັງນ້ຳກິນ. ໂອ້ ຄຸໜຶ່ງໃຊ້ຄຸໜຶ່ງກິນ. ໂດຍ. ທຸກຄົນ ຕັກນ້ຳເອົາມາໃຊ້ເອົາມາກິນ ແຕ່ກິນນີ້ເປັນນ້ຳຕົ້ມທຸກຄົນ. ໜ້າຊິໜັກປະໂທແຫຼະທຸກຄົນ. ແຕ່ອີ່ຕົນເພິ່ນເນາະ. ອ້າວ ສູ້ໆ ສູ້ໆ. ເບື້ອງລະ 10 ໂລພຸ້ນບໍ່ຈັກ. ບໍ່ຈັກແຫຼະ. ເບື້ອງລະ 10 ໂລພຸ້ນ. ໄດ້ຢູ່ບໍ່? ມັນເບື້ອງລະ 10 ໂລ 20 ໂລ. ນີ້ແຫຼະທຸກຄົນ ເບິ່ງ ອ້າຍຖາມກ່ອນ ຄືເປື້ອນແທ້? ເບິ່ງທຸກຄົນ ນ້ຳເພິ່ນໃສສ່ຳໃດ. ເປື້ອນເນາະ. ໂດຍ. ເປື້ອນຫຼາຍ ນ້ຳເປື້ອນ ເປື້ອນກະເອົາອັນໃສ່ເລີຍເດ້ເນາະ. ໂດຍ. ແມ່ນ ໄປ ເຮືອນນ້ອງອີກຈາກນີ້ໄປກໍປະມານ 300 ແມັດ ໄປກັບກໍ 600. ອຸ້ຍ ເກືອບຮອດກິໂລໜຶ່ງ. ນັ່ງກ່ອນ ຖາມກ່ອນ ເວລາ ແມ່ນບໍ່ ເຂົາວ່າເວລາເຮົາແບກນ້ຳນີ້ ຖ້າເຮົາແບກບໍ່ດີນີ້ ຮອດເຮືອນເຫ່ຍເບິດແມ່ນບໍ່? ແມ່ນ. ຮະ? ແມ່ນ. ນ້ອງກໍເຄີຍບໍ່ເຮັດແບບວ່າມັນເຫ່ຍແນວນັ້ນ? ເຄີຍ. ເຄີຍ. ພັກກ່ອນ ພັກເອົາແຮງກ່ອນ. ນ້ອງ ອັນນີ້ຄືແບບວ່າ ທາງບ້ານເຈົ້ານີ້ ສ່ວນຫຼາຍເຂົາກະຕັກຄືກັນບໍ່ນີ້? ຕັກ. ສ່ວນຫຼາຍກັບສ່ວນໜ້ອຍໂຕໃດຫຼາຍກວ່າ ລະຫວ່າງຕັກກັບບໍ່ຕັກ? ສ່ວນໜ້ອຍເນາະ. ຕັກນີ້ສ່ວນໜ້ອຍເນາະ. ໂດຍ. ສ່ວນຫຼາຍມີແຕ່ໃສ່ນ້ຳແບບໂປ້ມບໍ່? ໂດຍ. ເບິ່ງຄຸເພິ່ນໃຫຍ່ເປັນໃຫຍ່ໜັກເດ້ທຸກຄົນ. ຖ້າມາເປັນເຂີຍນີ້ຊິໃຫ້ບໍ່ຜົວແບກ? ແບກເນາະ. ແບກແລ້ວເນາະ. ແມ່ນ ຖ້າມີນ້ຳເຈາະກໍບໍ່ໄດ້ແບກເນາະ. ໂດຍ. ໜ້າຊີດແລ້ວ ຄືຊິໜາວ. ໜາວບໍ່? ໜາວ. ອີ່ຕົນປານນີ້ ໄມ້ຄ້ານອີກ ຄຸນີ້ຫຼາຍເດ້ພີ່ນ້ອງ ຫຼາຍໂລເດ້ນີ້ ໄດ້ກ້າມຍ້ອນເດ້ ແຕ່ໄດ້ກ້າມຍ້ອນເນາະ. ນ້ອງຄືບໍ່ໄດ້ປູກເຂົ້າປູກຫຍັງ ຄືບໍ່ໄດ້ເຮັດໄຮ່ ບໍ່ເຮັດບໍ່? ບໍ່ມີດິນ. ບໍ່ມີດິນ ເຮັດແຕ່ນາເນາະ ນາກະບໍ່ຫຼາຍ ໜ້ອຍດຽວ. ດຽວມື້ໜ້າມີເວລາເຮົາຊິໄປຖ່າຍນາເພິ່ນ ໄປດຳນາຊ່ອຍ. ຈັກເດືອນໃດເພິ່ນຊິໄດ້ດຳ? ຍັງດົນບໍ່? ປະມານເດືອນໜ້າ. ປະມານເດືອນໜ້າເນາະ ດຳນາເດືອນ ອັນນີ້ເດືອນຫຍັງອັນນີ້? ເດືອນ 5. ເດືອນ 5 ປະມານເດືອນ 6 ເນາະ. ເດືອນ 6 ກໍຊິໄດ້ອັນນັ້ນແບບດຳນາແລ້ວ. ເຈົ້າ ນ້ອງກໍເຄີຍບໍ່ແບບວ່າໄຖນາ? ບໍ່ເຄີຍ. ໄມ້ຄ້ານເພິ່ນໂຄດຄັກທຸກຄົນ. ໄປບາດນີ້ ຈັກໜ້ອຍນ້ອງເພິ່ນຊິບໍ່ໄດ້ໜຶ້ງເຂົ້າມື້ແລງ ເອົາໄວ້ໃຊ້ແດ່ ໄວ້ກິນແດ່ ຕົ້ມກິນ. ນີ້ແຫຼະຫາບນ້ຳ ນ້ອງເພິ່ນກໍໃສ່ບໍ່ຫຼາຍແດ່ເນາະ ມັນໜັກ ກໍບໍ່ຕິແຫຼະທຸກຄົນ. ໄປກັບເກືອບ 600 ແມັດພຸ້ນ. ໂອ້ຍ ໄກ ໄກຫຼາຍ ກໍເລີຍນ້ອງເພິ່ນກໍມາຫາບຈັ່ງຊີ້ແຫຼະ ເທື່ອລະເລັກລະນ້ອຍ. ຖ້າຝົນຕົກກໍໄດ້ຕົງນ້ຳຝົນ ຖ້າຝົນບໍ່ຕົກກໍມາຫາບເອົາຈັ່ງຊີ້ ເປັນເທິງບ່ອນນ້ຳໃຊ້ນ້ຳກິນນຳທຸກຄົນ. ຄ່ອຍໆເດີ. ພື່ອຊິຮອດເຮືອນເພິ່ນ. ນີ້ແຫຼະຄືນ້ອງເພິ່ນວ່າ ຖ້າມາເປັນລູກເຂີຍກໍຫາບນ້ຳໃຫ້ໄດ້ກ່ອນເດີ ເພິ່ນວ່າ. ອາບມື້ດຽວສອງມື້ອີກ. ຝົນໃກ້ຕົກລະ. ຄ່ອຍຍ່າງພີ່ນ້ອງ ຄັນຍ່າງໄວກະ ມັນມື່ນບໍ່ນ້ອງ ຄັນຍ່າງໄວ? ຢ້ານນ້ຳເຮຍອີກ ຄັນຍ່າງກະຢ້ານມັນລື່ນຫັ້ນທຸກຄົນ. ຄ່ອຍຍ່າງ. ໜ້າເຫັນໃຈເພິ່ນຢູ່. ສູ້ໆ ສູ້ໆ. ນ້ອງ ປີໜ້າມາກ່ອນ. ອັນນີ້ ນີ້ບໍ່ຕົ້ນກາເຟ ອັນນີ້ ອັນນີ້ແບບນີ້ບໍ່ຕົ້ນກາເຟໂຕເຈົ້າປູກນະ? ໂດຍ. ອໍ ແບບນີ້ແຫຼະ ຕົ້ນກາເຟທີ່ນ້ອງເພິ່ນປູກ. ອັນນີ້ຄືເອີ້ນກາເຟຫຍັງໂຕນີ້? ກາເຟກາຕິມໍ. ກາເຟກາຕິມໍ. ອໍ ເຈົ້າປູກແບບນີ້ບໍ່? ຫຼາຍບໍ່ນ້ອງ? ບໍ່ຫຼາຍ. ບໍ່ຫຼາຍປານໃດ. ໄປ ຄ່ອຍຍ່າງ ຢ້ານນ້ຳມັນເຮຍນະທຸກຄົນ. ພຸ້ນ ໝອກລົງແລ້ວ ຝົນກຽມຕົກ ໝອກລົງທຸກຄົນ. ຄ່ອຍໆ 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 ນ້ຳຈະຊິເຮຍແລ້ວ. ສຸດຍອດວິຖີຊາວລາວພີ່ນ້ອງ ລຸງລຸງເພິ່ນໄປຕັກນ້ຳເພື່ອມາໃຊ້ ແລ້ວກໍມາກິນເນາະ ໃຫ້ຄອບຄົວເພິ່ນ ເພາະວ່າເພິ່ນບໍ່ມີນ້ຳໂປມຫັ້ນນະ ນ້ຳໂປມບໍ່ມີ ກໍເລີຍມາໃຊ້ແບບນີ້. ຄ່ອຍໆ ຄ່ອຍໆ ນ້ຳຈະເສຍ ຢ້ານນ້ຳເຮຍນະທຸກຄົນ. ນີ້ເປັນຕົ້ນກາເຟ ຕົ້ນກາເຟທີ່ແບບວ່າຄືນ້ອງເພິ່ນວ່າເພິ່ນປູກນີ້ ກາເຟກາຕິມໍເນາະ ທາງບ້ານເຂົາເອີ້ນວ່າ. ຮອດແລ້ວ ນ້ຳຍັງເຫຼືອໜ້ອຍດຽວ ນ້ຳເຫຼືອໜ້ອຍດຽວ. ເຈົ້າກໍຈັບຕົວນີ້ຕິ ມັນບໍ່ຫັກ. ໜັກປະໂທແລ້ວທຸກຄົນ. ຄ່ອຍໆເດີ ຄັນໄດເພິ່ນກະສັ່ນ ສັ່ນແຮງ. ຍາກເນາະທຸກຄົນ ເພື່ອຊິໄດ້ນ້ຳ. ມັນຊິເມື່ອຍແລ້ວ. ເປັນຈັ່ງໃດ? ເມື່ອຍເນາະ. ຮະ? ຄວາມຮູ້ສຶກເມື່ອຍ. ເພິ່ນຂຶ້ນເກືອບຊິບໍ່ໄດ້ ກໍເລີຍແບກອັນນີ້ເອົາ. ເຮຍໄປເຄິ່ງໜຶ່ງເນາະ. ໂຕໄດ້ກັບໂຕເຮຍ ໂຕໃດຫຼາຍກວ່າ? ໂຕເຮຍຫຼາຍກວ່າ. ເຮຍຫຼາຍກວ່າ ໄດ້ໜ້ອຍໜຶ່ງເນາະ. ອ້າວ ທຸກຄົນ ຖ້າໃຜເຂົ້າມາຕິດຕາມຄລິບນີ້ເນາະ ຖ້າຢາກຊ່ວຍເຫຼືອນ້ອງເພິ່ນ ຢາກໄດ້ອີ່ຫຼີບໍ່ນ້ຳ? ຢາກ. ຈັ່ງສະບາຍເນາະ. ໂດຍ. ນ້ອງຈັ່ງບໍ່ໄດ້ເມື່ອຍ ບໍ່ໄດ້ຂຶ້ນໆລົງໆ ເບິ່ງເຮືອນເພິ່ນ. ຝົນກໍບໍ່ຕົກ ຖ້າຝົນຕົກນີ້ຊິມາຖ່າຍໃຫ້ FC ເບິ່ງ ບໍ່ຮູ້ວ່າຄືຊິນອນ ຄືຊິປຽກໝົດເລີຍນະ. ພຸ້ນ ທາງພຸ້ນເປັນເຮືອນຄົວເນາະ ມັນຮົ່ວ ມັນຊອດເດ້ທຸກຄົນ. ກະຝາກໃຫ້ກຳລັງໃຈບ່າວເລ່ ແລະກະນ້ອງເພິ່ນນຳເດີເນາະ. ກະຄອມເມັນເຂົ້າມາທຸກຄົນ. ມື້ນີ້ເພິ່ນກະໄປຕັກນ້ຳພຸ້ນແຫຼະ ຢູ່ຫ້ວຍໝ່ອງເພິ່ນອາບ. ກະຂໍຕິດຕາມຮັບຊົມເນາະ. ຖ້າເຈາະນ້ຳໃຫ້ເພິ່ນກະດີໃຈເນາະ. ສຳລັບຄລິບນີ້ ສະບາຍດີ ສະບາຍດີ FC ແດ່. ສະບາຍດີ. ບາຍບາຍ.